ເຈົ້າໜ້າທີ່ໜ່ວຍງານຄະດີອາຍາ ປກສ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ໃຫ້ຮູ້ວ່າ ໃນວັນທີ 27 ທັນວາ 2016 ໄດ້ຮັບລາຍງານຈາກ ປກສ ກຸ່ມ 5 ໜອງທາ ວ່າ ມີຄົນຕົກນ້ຳເສຍຊີວິດຢູ່ໜອງປາ ເຂດບ້ານໂພນຕອງຈອມມະນີ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ລົງສົມທົບກັບອຳນາດການປົກຄອງບ້ານດັ່ງກ່າວ ກວດກາສະຖານທີ່ເກີດເຫດ ຈຶ່ງພົບເຫັນມີຄົນຈົມນ້ຳເສຍຊີວິດແທ້ ຄືນາງ ສູນ ດາລອນ ຢູ່ບ້ານໂພນຕອງຈອມມະນີ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ສອບຖາມຜູ້ເຫັນເຫດການ, ໃນນັ້ນໄດ້ໃຫ້ຮູ້ວ່າ ກ່ອນເກີດເຫດໄດ້ມີທ້າວ ຄຳສອນ ລູກຊາຍຂອງຜູ້ເສຍຊີວິດ ໄດ້ມີການຜິດຖຽງກັນກັບແມ່ ແລ້ວໄດ້ຊຸກແມ່ຂອງຕົນລົງໜອງນ້ຳ ແລ້ວໄດ້ເອົາຕົວຫຼົບໜີ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ວາງແຜນຕິດຕາມຊອກຫາທ້າວ ຄຳສອນ ຈົນມາຮອດວັນທີ 10 ມັງກອນ 2017 ຈຶ່ງສາມາດກັກຕົວທ້າວ ຄຳສອນ ໄດ້ຢູ່ເຮືອນເມຍຜູ້ກ່ຽວ ບ້ານດ່ານຊ້າງ ເມືອງໄຊທານີ. ຜ່ານການສອບສວນຂອງເຈົ້າໜ້າທີ່, ຜູ້ກ່ຽວຮັບສາລະພາບວ່າ ໃນວັນເກີດເຫດ ຄືວັນທີ 27 ທັນວາ 2016 ຕົນເອງໄດ້ພາເມຍອອກໄປຫາແມ່ຢູ່ທົ່ງນາ ແລະ ໄດ້ພາກັນກິນເຫຼົ້າກັບແມ່ ແລະ ພໍ່ນ້າ ໝົດປະມານສີ່ຕຸກ. ໃນເວລານັ້ນພໍ່ນ້າກັບແມ່ຂອງຕົນໄດ້ມີການຜິດຖຽງກັນຍ້ອນຄວາມຫຶງຫວງ ເພາະຕ່າງຄົນຕ່າງເມົາ. ຈົນຮອດເວລາປະມານ 22 ໂມງ, ຜູ້ກ່ຽວໄດ້ບອກໃຫ້ເຊົາຜິດຖຽງກັນ ແລະ ໄດ້ແຍກພໍ່ນ້າກັບແມ່ອອກຈາກກັນ. ພໍ່ນ້າແມ່ນຍ່າງຂຶ້ນໄປຖຽງນາ, ສ່ວນແມ່ແມ່ນໄປນັ່ງຢູ່ແຄມໜອງປາ ບ່ອນນັ່ງກິນເຫຼົ້າ. ແມ່ໄດ້ຈົ່ມ ແລະ ປ້ອຍດ່າຜູ້ກ່ຽວ ແລະ ພໍ່ນ້າ, ເຮັດໃຫ້ຜູ້ກ່ຽວມີຄວາມຢາກຮ້າຍ ແລະ ເກີດຄວາມໂມໂຫ, ຈຶ່ງໃຊ້ມືທັງສອງເບື້ອງຊຸກແມ່ລົງໜອງປາ ທີ່ເລິກປະມານ 3 ແມັດ. ຈາກນັ້ນກໍໄດ້ລົງໄປຊ່ວຍ, ແຕ່ບໍ່ສາມາດຊ່ວຍແມ່ຂຶ້ນຈາກນ້ຳໄດ້, ຈຶ່ງບອກໃຫ້ເມຍໄປເອີ້ນຄົນມາຊ່ວຍແມ່. ສ່ວນຕົນເອງແມ່ນໄດ້ເອົາຕົວຫຼົບໜີໄປຢູ່ບ້ານດ່ານຊ້າງ ເມືອງໄຊທານີ ນະຄອນຫຼວງວຽງຈັນ.